ລາວໃຕ້ ມື້ໃດຊິລົງມາລາວໃຕ້ນີ້? ລາວໃຕ້ບໍ່? ໂອ້ ຟັງເບິ່ງກ່ອນເດີ ໂຕນີ້ຍັງບໍ່ແນ່ໃຈ ແຕ່ກໍເວົ້າກັນຢູ່ນະ ວ່າປະມານວັນທີ 20 ປາຍ ກໍບາງທີກໍທ້າຍເດືອນພຸ້ນແຫຼະ ຍັງບໍ່ແນ່ໃຈ. ອັນນັ້ນຄືເຫັນທາງແມ່ບ່າວຕຽງລາວບໍ່ສະບາຍອີກບໍ່ຫັ້ນ? ຄືເຫັນເຂົ້າໂຮງໝໍອີກ? ແມ່ນໆ. ເຂົ້າມື້ນີ້ບໍ່ ລາວເຂົ້າຫັ້ນ? ມື້ນີ້ໄປເຕີມເລືອດແດ່ ແລ້ວກໍໄປໃສ່ຢາແດ່ນະ ລາວເມື່ອຍຢູ່ຕະຫຼອດ. ວ່າທຳອິດກໍກະວ່າຊິຊວນທາງບ່າວເມກກັບບ່າວຕຽງຫັ້ນແຫຼະ ຢ້ານລືມ ວັນທີ 5 ເດືອນ 3 ຫັ້ນເດ້ ງານບຸນບ້ານ ອີຫຍັງ ບຸນບ້ານກັນດອນຫັ້ນ ຢ້ານວ່າລືມຫັ້ນນະ ເລີຍໂທມາຊວນ. ເຂົາເຈົ້າມີການສະແດງແດ່ເນາະ ພີ່ນ້ອງເນາະ. ສະແດງວັດທະນະທຳຂອງບ້ານກັນດອນ ເປັນເພງຊົນເຜົ່າກະຕູ ຮ້ອງເອງເລີຍ. ຈາກນັ້ນເຂົາເຈົ້າຈະຍ່າງແບບນີ້ອ້ອມກວນປະມານສາມຮອບ ພີ່ນ້ອງ ຄົນຫຼາຍຫຼາຍ. ມາ ພີ່ນ້ອງເອີຍ ເປີດພາບມາມື້ນີ້ກະຊິເດິກໆ ພີ່ນ້ອງເນາະ. ຫຼັງຈາກທີ່ວ່າມາແຕ່ຮົ້ວແຕ່ສວນ ພີ່ນ້ອງເນາະ. ເພາະວ່າມື້ນີ້ກະໄປສວນ ພີ່ນ້ອງເອີຍ ໄປໃສ່ປຸ໋ຍກາເຟເນາະ ພີ່ນ້ອງເນາະ. ປຸ໋ຍກາເຟກະເພາະວ່າບໍ່ມີໃຜໃສ່ຊ່ອຍພໍ່ແມ່ ພີ່ນ້ອງເນາະ. ມື້ນີ້ກະບ່າວກູຈຶ່ງໄປໃສ່ກາເຟ ໃສ່ປຸ໋ຍຢູ່ສວນເນາະ ພີ່ນ້ອງເນາະ. ຢູ່ສວນກະເປັນສວນຂອງທາງພໍ່ແມ່ນີ້ແຫຼະ ພີ່ນ້ອງເອີຍເນາະ. ນີ້ກະຢູ່ຫ້ອງໃໝ່ແຫຼະ ພີ່ນ້ອງ ເພາະວ່າແອ້ມຫ້ອງມາໃໝ່ເນາະ. ມື້ນີ້ກະວ່າຊິໂທຄຸຍຫາເພື່ອນເມກເນາະ ພີ່ນ້ອງເນາະ. ກະຫຼາຍມື້ຫຼາຍວັນແລ້ວທີ່ບໍ່ໄດ້ເຫັນໜ້າ ສະບາຍດີຢູ່ບໍ່ທາງນັ້ນທາງອັນນີ້. ແລ້ວກະເຫັນທາງບ່າວຕຽງລາວກໍລົງຄລິບວ່າ ແມ່ເພິ່ນບໍ່ສະບາຍ ພີ່ນ້ອງເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວກູຊົນນະບົດ ສປປ ລາວ ພີ່ນ້ອງເນາະ. ຫາຍໜ້າຫາຍຕາກໍຫຼາຍມື້ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າບຸນບ້ານໃນມື້ນັ້ນ ພີ່ນ້ອງເນາະ ບຸນບ້ານກໍມີທັງບ່າວມິກ ແລ້ວກໍຫຼານຂອງບ່າວຕູນ ພີ່ນ້ອງເນາະ ເພິ່ນມາທາງບ້ານບ່າວກູເນາະ ພີ່ນ້ອງເນາະ. ກໍທີມງານເຮົາກໍຊວນຄືກັນ ພີ່ນ້ອງເນາະ. ແລ້ວກໍນ້ອງປ້ອງ ແລ້ວກໍນ້ອງອຳພອນ ເພິ່ນກໍມາຄືກັນເດ້ ພີ່ນ້ອງເນາະ. ມື້ງານບຸນບ້ານນະ ທາງບ້ານບ່າວກູ ພີ່ນ້ອງເນາະ. ມາຮອບດຶກ ວ່າຊິໂທຫາເພື່ອນເມກກ່ອນ ພີ່ນ້ອງເນາະ ວ່າມື້ໃດເພິ່ນຊິລົງມາລາວໃຕ້ ຫຼືວ່າມື້ໃດທາງບ່າວຕຽງເພິ່ນຊິລົງມາລາວໃຕ້ ພີ່ນ້ອງເນາະ. ດຽວໂທເພິ່ນກ່ອນ. ຕຶດໆຢູ່ ພີ່ນ້ອງເອີຍ. ຮາໂຫຼ ສະບາຍດີ. ໂດຍ ສະບາຍດີບ່າວກູ. ນອນແລ້ວບໍ່? ກຳລັງວ່າຊິນອນ ກໍໄດ້ໂທມາດຶກດື່ນ. ໂອ້ຍ ຄິດຮອດນີ້ແຫຼະ ບໍ່ເຫັນໜ້າເຫັນຕາຈົນວ່າເດືອນປາຍແລ້ວນີ້ ບໍ່ໄດ້ ການ ບໍ່ໄດ້ລົງມາລາວໃຕ້. ມື້ໃດຊິລົງມາລາວໃຕ້ນີ້? ລາວໃຕ້ບໍ່? ໂອ້ ຟັງເບິ່ງກ່ອນເດີ ໂຕນີ້ຍັງບໍ່ແນ່ໃຈ ແຕ່ກໍເວົ້າກັນຢູ່ນະ ວ່າປະມານວັນທີ 20 ປາຍ ກໍບາງທີກໍທ້າຍເດືອນພຸ້ນແຫຼະ ຍັງບໍ່ແນ່ໃຈ. ອັນນັ້ນຄືເຫັນທາງແມ່ບ່າວຕຽງລາວບໍ່ສະບາຍອີກບໍ່ຫັ້ນ? ຄືເຫັນເຂົ້າໂຮງໝໍອີກ? ແມ່ນໆ. ເຂົ້າມື້ນີ້ບໍ່ ລາວເຂົ້າຫັ້ນ? ມື້ນີ້ໄປເຕີມເລືອດແດ່ ແລ້ວກໍໄປໃສ່ຢາແດ່ນະ ລາວເມື່ອຍຢູ່ຕະຫຼອດ. ລາວເມື່ອຍຕະຫຼອດເນາະ ທາງນັ້ນເນາະ. ຄືຊິງານຫຼາຍເລີຍເນາະ ທາງນັ້ນເນາະ. ແມ່ນວ່າງານຫຼາຍກະແມ່ນຢູ່ ແຕ່ວ່າໄປໄກກະບໍ່ໄດ້ຫັ້ນນະ ເພາະວ່າແມ່ລາວບໍ່ສະບາຍຢູ່ຕະຫຼອດ. ໄປທາງໄກກະ ລາວກະເປັນຫ່ວງແມ່ຫັ້ນນະ ກະເລີຍວ່າບໍ່ທັນໄດ້ລົງໄປທາງໃຕ້. ເຫັນລາວລົງຄລິບດອກໄປຫວ່າງແລງນີ້ ເຫັນແມ່ລາວຢູ່ໂຮງໝໍອີກ ເຫັນວ່ານະ. ໂດຍ ໂດຍ ແມ່ນ. ອອກໄປແຕ່ເຊົ້າ. ວ່າທຳອິດກະວ່າຊິຊວນທາງບ່າວເມກກັບບ່າວຕຽງຫັ້ນແຫຼະ ຢ້ານລືມ ວັນທີ 5 ເດືອນ 3 ຫັ້ນເດ້ ງານບຸນບ້ານ ອີຫຍັງ ບຸນບ້ານກັນດອນຫັ້ນ ຢ້ານວ່າລືມຫັ້ນນະ ເລີຍໂທມາຊວນ ເພາະວ່ານີ້ກະວັນທີ 19 ແລ້ວມື້ນີ້ນີ້ ຍັງອີກທິດປາຍນີ້ກະຮອດແລ້ວບຸນບ້ານເຂົາເຈົ້າ. ປີນີ້ໜ້າຈະເຮັດໃຫຍ່ໃນປີນີ້ນີ້ ບຸນບ້ານກັນດອນຫັ້ນ ກະຊິອ້ອມວົງແບບຄືຖ່າຍຕອນນັ້ນເດ້ ເຫັນຢູ່ແຕ່ວ່າ ຕອນ ເຫັນໃນຄລິບແຫຼະ ບໍ່ທັນເຄີຍໄປເບິ່ງຕົວຈິງຈັກເທື່ອ. ມາບາດນີ້ແຫຼະ ຊິໄປໃຫ້ມັນທັນນີ້ ໄປເບິ່ງເຂົາເຈົ້າຟ້ອນອ້ອມກວນ ສາລາກວນເຂົາຫັ້ນ. ເຄີຍເຂົ້າໄປທາງບ້ານກັນດອນຈັກເທື່ອແຫຼະ? ໄປຊ່ວງປີກ່ອນໆນະ ປະມານສອງເທື່ອ. ອໍ ປະມານສອງເທື່ອ. ຂ້ອຍ ໄປຫາບ່າວນົງແລກໆ. ອໍ ແຕ່ເຂົ້າໄປຫາບ່າວນົງແລກໆ ຕົວມື້ທຳອິດຫັ້ນບໍ່? ອໍ ປີນີ້ໜ້າຈະຈັດໃຫຍ່ເດ້ປີນີ້. ເຫັນເຂົາເຈົ້າວ່າໜ້າຈະຈັດໃຫຍ່ກວ່າປີກາຍປີກ່ອນໆ ເພາະວ່າເຂົາຊິເອົາເບິດເດ້ ວິດເລືອກຕັ້ງນີ້ ເຂົາຊິເອົາເບິດ ນັກຮຽນເຂົາເຈົ້າມາຟ້ອນ ເພາະວ່າຢູ່ໄກຢູ່ໄກກະເຂົາຊິມາເບິດ ເພາະວ່າຕາມທີ່ໄດ້ຍິນມາຫັ້ນ ປີນີ້ໜ້າຈະໃຫຍ່ກວ່າປີກາຍ. ປີກາຍກະໄປຄືກັນ ປີກາຍນີ້ ໄປກັບບ່າວນົງປີກາຍ ຈົນ ແມ່ນ ເຫັນຄລິບຢູ່ ເພິ່ນສົ່ງມາໃຫ້ ຈົນລືມກິນເຂົ້າຊ້ຳນະຕອນນັ້ນ ເພາະວ່າຟ້າວແດ່ເດ້ ຟ້າວໜຶ່ງມາເຮົາກໍຢາກຖ່າຍຄລິບນີ້ ຈົນບໍ່ຈັກຊິເຮັດ ຈົນລືມຊ້ຳ ລືມກິນເຂົ້າຊ້ຳ ຕອນໄປຕອນນັ້ນ. ມາຮອບນີ້ນີ້ ໜ້າຈະຕຽມກ່ອນແລ້ວຮອບນີ້ນີ້ ເມືອຮອບນີ້ ຄັນວ່າໄປຮອບນີ້. ໂອ້ຍ ວັນທີ 5 ວັນທີ 5 ເດືອນ 3 ນີ້ ເພາະວ່າເຂົາຊິຈັດເປັນບຸນບ້ານທຸກໆປີນະ ຂອງອັນນັ້ນ ເພາະວ່າວັດທະນະທຳຂອງແຂວງເຊກອງຢູ່ໃນຫັ້ນເບິດເດ້ ສຳນັກງານນາຍົກລັດຖະມົນ ຢູ່ບ້ານກັນດອນນັ້ນແຫຼະ. ແຈ້ງເກີດກໍຢູ່ຫັ້ນເດ້ ຂ້ອຍ ບ່າວນົງກໍຢູ່ຫັ້ນໝົດ. ບໍ່ ແຈ້ງເກີດເຮັດຄລິບຫັ້ນນະ. ເອີ ເພາະວ່າແຕ່ກີ້ກະໄປທາງນັ້ນໝົດ ໄປທ່ຽວທາງນັ້ນໝົດ ໄປຖ່າຍຄລິບທາງນັ້ນໝົດ ໄປແຈ້ງເກີດ ຂ້ອຍ ຊ່ອງຂ້ອຍ ອີຫຍັງ ດັນຜູ້ຕິດຕາມກໍຢູ່ຫັ້ນໝົດ ຢູ່ຫັ້ນ ດັນຜູ້ຕິດຕາມ ເລີ່ມ ເອົາງ່າຍໆ ກໍເລີ່ມເຮັດຄລິບກໍແມ່ນວ່າຢູ່ບ້ານກັນດອນນັ້ນແຫຼະ. ເລີ່ມເຮັດຄລິບໄປຖ່າຍແຕ່ກີ້ ຫຼັງຈາກຢູ່ບ້ານກັນດອນກະຈຶ່ງພີ້ ມາເຈີທາງບ່າວແມັກອີກບັດນີ້. ກິນເຂົ້າແລ້ວບັດນີ້? ຮຽບຮ້ອຍ. ເອີ ອັນນັ້ນທາງນັ້ນຮ້ອນບໍ່ ຫຼືວ່າເຢັນທາງນັ້ນ? ຮ້ອນແລ້ວ ທາງນີ້ປະມານ 37 38 ອົງສາ ແຕ່ວ່າຕອນແລງເຢັນ. ຕອນແລງນີ້ເດ້ ສ່ຳນີ້ນີ້ນະ ຕອນນີ້ນີ້ ປະມານ 23. ທາງນີ້ເບິ່ງເດີ ທາງນີ້ 17 ທາງນີ້ 17 ອົງສາ ທາງນີ້. ຝົນບໍ່ຕົກບໍ່? ບໍ່ ບໍ່ ຝົນບໍ່ຕົກຊ່ວງນີ້. ແບບທາງບ້ານນີ້ພໍດີນອນນະ ທາງບ້ານນີ້ບໍ່ຕ້ອງໃສ່ແອໃສ່ພັດລົມເລີຍທາງນີ້. ເປີດແອບໍ່ໄດ້ດອກ ນອນບໍ່ໄດ້. ເປີດແອເປີດຫຍັງກໍບໍ່ໄດ້ດອກຢູ່ນີ້ນີ້. ພໍດີເນາະ. ພໍດີ ພໍດີນອນ. ແຕ່ວ່າມື້ນັ້ນ ມື້ຂ້ອຍໄປດາກຈຶງຫັ້ນ ທາງນັ້ນຝົນຕົກອີກເດ້ ທາງນັ້ນ. ແຕ່ໝອກເຕັມທາງດາກຈຶງຫັ້ນ. ແຕ່ວ່າເສັ້ນທາງຫັ້ນ ເຂົາເຈົ້າແປງແດ່ແຫຼະ ເສັ້ນທາງຫັ້ນ. ແປງໃໝ່ແລ້ວບໍ່? ແມ່ນ ແປງໃໝ່ແດ່ແຫຼະ ທີ່ກໍເລີ່ມງາມໝົດແລ້ວ ໃຄເຮັດ. ມື້ນັ້ນລົງໄປ ເມືອດາກຈຶງມື້ນັ້ນ ມາຫຼິ້ນມາທ່ຽວ. ແບບວ່າແຫ້ງແລ້ງໝົດເດ້ ທາງດາກຈຶງເດ້ ທາງນັ້ນເດ້. ແຫ້ງແລ້ງກໍຄືມັນ ແບບເບິ່ງທາງບາງບ່ອນກໍຫ່ຽວໃບຫຍ້າ ບາງບ່ອນກໍຊຸ່ມເຢັນດີ ທາງດາກຈຶງ. ຖ້າວ່າຕາມພູເຂົາຫັ້ນດີໆ ຕາມພູເຂົາຫັ້ນຍັງຂຽວຄືກັນທາງນັ້ນຫັ້ນ. ແຕ່ວ່າທາງເຊກອງຫັ້ນກະຈັກວ່າຮ້ອນອີກ ຢູ່ເຊກອງຫັ້ນ ຮ້ອນແຮງຢູ່. ດຽວກັນອີກນະ ເຊກອງ. ອາກາດເຊກອງກັບສາລະວັນຄືກັນ. ມັນເຂດທົ່ງພຽງ ອາກາດດຽວກັນໝົດ. ທາງບ້ານເຮົາພໍດີອີກ ທາງບ້ານເຮົາ ທາງປາກຊ່ອງນີ້ ມີແຕ່ກັບດາກຈຶງຫັ້ນແຫຼະ. ປາກຊ່ອງກັບດາກຈຶງຢາກຈະວ່າສ່ຳກັນ. ແຕ່ວ່າທາງປາກຊ່ອງຫັ້ນນີ້ ມັນຍາມເພນນີ້ ຍາມທ່ຽງຫັ້ນ ມັນແດດ ມັນມີແດດ. ແຕ່ວ່າທາງດາກຈຶງຫັ້ນ ບາງຄັ້ງກໍບໍ່ມີແດດເລີຍເດ້. ສັນຍານບໍ່ຄ່ອຍດີ. ຢູ່ພີ້ກໍຢູ່ໃນຫ້ອງ ສັນຍານບໍ່ແຮງປານໃດ. ອໍ ທາງນີ້ກະບາງເທື່ອກະແຮງຄືກັນ ບາງເທື່ອກະບໍ່ແຮງນະ ສັນຍານທາງນີ້ ຕາມມື້ ຕາມອາລົມ. ໂອເຄຊັ້ນນະ. ໂດຍ ໂດຍ ໂດຍ. ເນາະ ຢ່າລືມມາວັນທີອັນນັ້ນເດີ ວັນທີ 3 ວັນທີ 5 ເດືອນ 3 ຫັ້ນ. ຟັງເບິ່ງ ແຕ່ວ່າກະມີແຜນຢູ່ປະມານທ້າຍເດືອນນີ້ແຫຼະ ກະພໍດີຊິເລີຍໃສ່ຫັ້ນແຫຼະ. ວັນທີ 27 28 ກະພໍດີເລີຍໃສ່ ຖ້າວ່າບໍ່ຕິດບໍ່ຍາກ ຢູ່ດີມີແຮງຫັ້ນນະ ຊິລົງໄປປະມານວັນທີ 20 ປາຍພຸ້ນແຫຼະ ໃນທ້າຍເດືອນນະ. ໂດຍ ໂດຍ ໂອເຄ ໂອເຄຊັ້ນນະ ຍິນດີຕ້ອນຮັບທາງນີ້. ໂດຍ ໂດຍ ຂອບໃຈ ຂອບໃຈຫຼາຍ ໆ. ໂດຍ ໂດຍ ໂອເຄຊັ້ນນະ. ໂດຍ ຝັນດີ ຝັນດີບໍ່? ຄືກັນ ຄືກັນ ຝັນດີ. ໂອເຄ ຫຼັງຈາກທີ່ວ່າເຮົາໂທທາງບ່າວເມກຮຽບຮ້ອຍນະພີ່ນ້ອງເນາະ ເພິ່ນວ່າປະມານວັນທີ 20 ປາຍ ພີ່ນ້ອງເອີຍເນາະ ເພິ່ນຊິລົງມາ ເພາະວ່າກະແຕ່ປີກ່ອນນີ້ກະບ່າວໂກກັບບ່າວອານົງເນາະ ພີ່ນ້ອງເນາະ ໄປງານບຸນທ່ອງທ່ຽວເນາະ ພີ່ນ້ອງເນາະ ງານຮີດຄອງປະເພນີທາງບ້ານກັນດອນນະ ພີ່ນ້ອງເນາະ ທີ່ວ່າບ່າວໂກໄປຖ່າຍນັ້ນ ພີ່ນ້ອງເນາະ ທາງບ້ານກັນດອນມ່ວນ ພີ່ນ້ອງເນາະ ແຕ່ລະປີກະເພິ່ນກະຊິເຮັດຄຶກຄື້ນ ພີ່ນ້ອງເນາະ ຄຶກຄື້ນດີເນາະ ທາງບ້ານເຂົາເຈົ້າອ້ອມ ແບບວ່າຟ້ອນອ້ອມ ອ້ອມສາລາກວນນະ ພີ່ນ້ອງເນາະ ກະເກິກະກະຄືກັນ ພີ່ນ້ອງເນາະ ເພາະວ່າເຮົາກະບໍ່ໄດ້ຖ່າຍຄລິບດົນນະ ຊິເກິກະກະຄືກັນ. ດຽວຊິເອົາໃຫ້ເບິ່ງຄລິບທີ່ວ່າໄປບ້ານກັນດອນນັ້ນນະ. ດຽວແປັບ ພີ້ ເຂົາເຈົ້າມີການສະແດງແດ່ເນາະ ພີ່ນ້ອງເນາະ. ສະແດງວັດທະນະທຳຂອງ ບ້ານກັນດອນພີ່ນ້ອງ. ທຸກໆປີພີ່ນ້ອງເອີຍ ເຂົາເຈົ້າຈະເຮັດແບບນີ້. ອັນນີ້ກໍເປັນເພງຂອງຊົນເຜົ່າພີ່ນ້ອງເນາະ ຊົນເຜົ່າກະຕູ ເປັນເພງຊົນເຜົ່າກະຕູ ຮ້ອງເອງເລີຍ ຫຼາຍ ເຕັມເລີຍພຸ້ນນະ. ເບິ່ງທາງຫຼັງນີ້ເຕັມເລີຍພີ່ນ້ອງ. ມື້ນີ້ ປີນີ້ຖືວ່າມີໂດຣນ ບິນໂດຣນຄັກ ເບິ່ງມຸມສູງນຳ. ເຂົາເຈົ້າຊິຍ່າງອ້ອມໆແບບນີ້ເລີຍ ແລ້ວກໍຊິຟ້ອນແບບນີ້ພີ່ນ້ອງເນາະ. ນີ້ຫົວໜ້ານຳທັບ ກໍຊິຟ້ອນແບບນີ້ເລີຍພີ່ນ້ອງເນາະ. ເຂົາຟ້ອນແບບນີ້ປະມານອ້ອມສາລາກວນປະມານສາມຮອບພີ່ນ້ອງເອີຍ. ມ່ວນໆ ພີ່ນ້ອງ. ປີນີ້ຈັດໜັກຈັດເຕັມພີ່ນ້ອງເອີຍເນາະ ໄດ້ຍິນເຂົາເຈົ້າວ່າ ຈັດໜັກຈັດເຕັມເລີຍແບບນີ້. ຖ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍເນາະ. ບັດນີ້ພີ່ນ້ອງເອີຍ ຖ້າເບິ່ງຖ້າຊົມນຳກັນນຳພີ່ນ້ອງເນາະ ໃນທັງຄລິບທັງທີມງານເນາະພີ່ນ້ອງເນາະ. ພຸ້ນແຫຼະ ຄັ້ງວັນທີ 5 ເດືອນ 3 ພີ່ນ້ອງເນາະ. ເມື່ອກີ້ກໍໂທຫາທາງບ່າວເມກເພິ່ນພີ່ນ້ອງເນາະ ຢ້ານວ່າເພິ່ນບໍ່ມາ ກໍເພາະວ່າປີກາຍນີ້ ບ່າວໂກກັບບ່າວນົງເພິ່ນໄປພີ່ນ້ອງເນາະ ໄປຖ່າຍຄລິບ ແລ້ວກໍສົ່ງທາງບ່າວຕຽງເນາະ ພີ່ນ້ອງເນາະ. ກະພໍ່ແມ່ພີ່ນ້ອງເພິ່ນໜ້າກະຈະໜ້າເຄີຍເຫັນແດ່ພີ່ນ້ອງເນາະ. ຜູ້ໃດທີ່ວ່າຍັງບໍ່ທັນໄດ້ເຄີຍເຫັນ ກະສາມາດໄປເບິ່ງຄລິບຍ້ອນຫຼັງທາງຊ່ອງບ່າວໂກໄດ້ພີ່ນ້ອງເນາະ. ຄລິບຮີດຄອງປະເພນີຂອງທາງບ້ານກັນດອນພີ່ນ້ອງເນາະ. ເພາະວ່າບ້ານນັ້ນແມ່ນວ່າບ້ານທີ່ວ່າທາງບ່າວໂກ ບ່າວນົງແຈ້ງເກີດເລີຍພີ່ນ້ອງເນາະ. ແຈ້ງເກີດກໍຄືເຮັດຢູທູບ ແມ່ນວ່າຢູ່ບ້ານຫັ້ນພີ່ນ້ອງເນາະ. ທາງບ່າວໂກກະແມ່ນຖ່າຍຄລິບແລກໆ ພີ່ນ້ອງເນາະ ແມ່ນວ່າຢູ່ບ້ານກັນດອນນັ້ນເອງພີ່ນ້ອງເນາະ. ນີ້ກໍໃກ້ ມໍ່ໆ ຊິຮອດບຸນບ້ານເຂົາເຈົ້າແລ້ວພີ່ນ້ອງເນາະ. ກະສາມາດໄປເບິ່ງຄລິບຍ້ອນຫຼັງຂອງບ່າວໂກໄດ້ພີ່ນ້ອງເນາະ. ຄລິບທີ່ວ່າໃນງານບຸນບ້ານຂອງເຂົາເຈົ້າພີ່ນ້ອງເນາະ. ກໍປະມານນັ້ນພີ່ນ້ອງເນາະ. ເອົາ ບາດນີ້ກໍທາງບ່າວໂກເອງກໍອວຍພອນໃຫ້ຜູ້ໃຫຍ່ທຸກທ່ານ ຜູ້ເພິ່ນເບິ່ງຢູ່ນີ້ເນາະ ຂໍແຕ່ມີແຕ່ຄວາມສຸກຄວາມຈະເລີນເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ. ຄລິບນີ້ກໍບ່າວໂກຊິຂໍໂຕລາໄປກ່ອນພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປຂອງບ່າວໂກເນາະພີ່ນ້ອງເນາະ. ບາຍບາຍ.